ສະບາຍດີຄົນຮັກທຸກໆທ່ານ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການ ເຈົ້າເຄີຍເປັນບໍ່? ລາຍການທີ່ຈະສັງລວມພຶດຕິກຳຂອງຄົນທີ່ມັກເກີດຂຶ້ນຢູ່ໃນສັງຄົມ. ຖ້າຫາກວ່າພຶດຕິກຳໃດມັນມັກເກີດຂຶ້ນຢູ່ໃນສັງຄົມ, ຂໍໃຫ້ທຸກຄົນນັ້ນກົດໄລ, ກົດແຊ ຫຼືວ່າຄອມເມັນ ແລະ ແທັກໝູ່ຄົນທີ່ເຄີຍເຮັດພຶດຕິກຳນັ້ນໃຫ້ກັບເຮົາ. ເພື່ອບໍ່ໃຫ້ເປັນການເສຍເວລາ, ຂໍເຊີນທຸກທ່ານນັ້ນໄປຮັບຊົມກັນເລີຍ. ເຮີ້ຍ ຂໍຢືມເງິນແດ່ແສນໜຶ່ງ. ໂຕຊິເອົາໄປຫຍັງ? ໂອ້ຍ ເຮົາບໍ່ມີເງິນຊື້ເຂົ້າກິນແດ່ ເຮົາຍັງຝາກມາບໍ່ທັນນະ. ເຮົາຂໍຢືມແດ່ເຮີ້ຍ ສ່ຽວ. ສົ່ງບໍ່ໄດ້ລະ. ໂອ້ຍ ມື້ວັນຈັນສ່ຽວ. ໂອ້ຍ ມື້ວັນຈັນນີ້ນະ ເຮົາສົ່ງຄືນນະ ແມ່ຝາກມານະ. ໂອ້ ເອົາ ຂອບໃຈ ຂອບໃຈສ່ຽວ ຂອບໃຈສ່ຽວ. ໂອ້ຍ ຂອບໃຈ ຂອບໃຈ. ດຽວເອົາໄປ. ໂອ້ຍ ວັນຈັນສ່ຽວ ຂອບໃຈ. ແທ້ເດີ. ເອີ ຂອບໃຈ ຂອບໃຈ. ໃສສ່ຽວ ເງິນທີ່ໂຕຢືມໄປນະ? ໂອ້ຍ ສ່ຽວ ເງິນຕອນນີ້ກໍຍັງບໍ່ມີຫຼາຍ ເຮົາໄປເສຍຄ່າບ້ານພັກນະ. ຮະ? ໂອ້ຍ ເຮົາວ່າຜິດສ່ຽວ ເສຍຄ່າຫ້ອງເຊົ່ານະ ຄ່ານ້ຳຄ່າໄຟເຮົາກໍເບິດລະ. ບັດເຮົາເດຊັ້ນນະ? ໂອ້ຍ ສ່ຽວ ສະໝູສະພູຊິມີບໍ່ໄດ້ຫວາ ກູບໍ່ມີອີ່ຫຼີນີ້ນະ. ມື້ໜ້າກູໃຊ້ ກູໃຊ້ ມື້ໜ້າກູໃຊ້. ເອົາ ໂທລະສັບມາ. ຮັລໂຫຼ ຈັ່ງໃດເອີຍ? ເອີ ຕອນແລງຕອນຄືນນະ. ດຽວຂ້ອຍມີເງິນຢູ່. ໄປບໍ່ໄດ້ສ່ຽວ. ໂອ້ຍ ບັກຫ່າເອີຍ. ໄປຕອນຄືນເນາະ. ໄປບໍ່ໂຕ? ເຮົາກິນບຽບໍ່ໄດ້ນະ ເຮົາຢ້ານ ເຮົາຊິໄປນັ່ງເຝົ້າໄດ໋. ໄປກໍໄປ. ເອີ ດຽວ ໄປ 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 ດຽວເຮົາໄປນັ່ງເຝົ້າ. ໂອເຄ ໂອເຄ. ມັນເປັນຈັ່ງໃດວະ? ໂອ້ຍ ບໍ່ໄຫວເດ້ສ່ຽວ. ເອີ ສ່ຽວ ໄດ້ ໃຊ້ໝວກກິນໄດ້ບໍ່ໄດ້ສ່ຽວ. ໂອ້ຍ ສ່ຳເບຍກູບໍ່ໄດ້ຢ້ານສ່ຽວ ສູ້ຕາຍ ສູ້ຕາຍ. ມາ ມາ ກູເປັນຫຍັງນະ? ໂອ້ຍ ມັນສ່ຽວມາ. ຮັລໂຫຼ ອັນໃດສ່ຽວ? ຮະ? ເລກອອກ 67. ໂອ້ຍ ເລກເຕົ້າ ກູວ່າແລ້ວນະ ກູວ່າຊິຊື້ຢູ່ເລກເຕົ້າ ເລກເຕົ້າ ເລກເຕົ້າ. ກູຝັນເມື່ອຄືນວ່າກູໄປອັນນັ້ນມານະ ວ່າຊິຊື້ເລກເຕົ້າຫັ້ນນະ. ໂອ້ຍ ກູບໍ່ໄດ້ໄປຊື້ເລີຍ 42 ຫັ້ນນະ. ໂອ້ ເສຍດາຍເງິນເດ້ ບັກ 50 ພັນ ກູຈື່ໄວ້ ກໍລືມຊື້ອີກຈັກເທື່ອລະ. ໂອ້ຍ. ຂີ້ຂ້າເອີຍ ໄປກໍບໍ່ຊວນ ເດີ ມຶງເດີ. ອັນນີ້ໄປກໍບໍ່ຊວນ ໄປຮອດທີ່ກູເດີ. ເຈົ້າໄປກັບໃຜ? ກັບໝູ່ຂ້ອຍຫັ້ນນະຊະ. ອ້າວ ໝູ່ທີ່ຈັບແມ່ນຈັບມືຕາຍ ຂີ່ລົດກັນອອດແກະກອດແອວຫັ້ນນະ ໝູ່ນະຕາຍ. ເອີ ເຂົາເຈົ້າບໍ່ເຊີນແລ້ວກໍຢ່າລະ ເລີກກັນຊະ. ໄປ ເລີກກັນ ເລີກກັນ ເອີ ແຕະເດີ ເອີ ເລີກ ເອີ ເອີ ເລີກ ຕ້ອງແຕະເດີ ຕ້ອງໄປແລ້ວເດີ.